ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາເຮັດເມນູກ້ອຍເຫັດ. ມື້ນີ້ເຮົາຈະໃຊ້ເປັນເຫັດຂາວ ແລະ ເຫັດປວກ. ກ່ອນອື່ນໝົດກໍໃຫ້ນຳເຫັດທີ່ເຮົາລ້າງທຳຄວາມສະອາດແລ້ວມາລວກ. ໃສ່ນ້ຳໜ້ອຍດຽວກໍພໍເດີທຸກຄົນ, ເພາະວ່າເວລາເຮົາລວກໄປແລ້ວ ນ້ຳເຫັດຈະອອກມາຫຼາຍ. ເມື່ອເຮົາລວກເຫັດໄດ້ປະມານ 5 ຫາ 10 ນາທີ ເຫັດຂອງເຮົາກໍສຸກແລ້ວ, ກໍໃຫ້ຕັກອອກໃສ່ຕະແກງເພື່ອໃຫ້ເຫັດສະເດັດນ້ຳເລັກນ້ອຍ, ແລ້ວຈຶ່ງນຳໄປກ້ອຍ. ນຳເຫັດທີ່ເຮົາລວກສຸກແລ້ວມາເທໃສ່ຖ້ວຍທີ່ເຮົາຈະປຸງ, ຕາມດ້ວຍເຂົ້າຂົ້ວ, ແປ້ງນົວ, ເກືອ, ພິກປົ່ນ, ຄວາມເຜັດໃສ່ໄດ້ຕາມໃຈມັກເດີ. ຕາມດ້ວຍຜັກຫອມ, ຈະມີຫອມປ້ອມ, ຫອມຈີນ ແລະ ຫອມບົ່ວ. ຕາມດ້ວຍໝາກນາວສອງປ່ຽງ. ຈາກນັ້ນກໍຄົນທຸກຢ່າງໃຫ້ເຂົ້າກັນ. ເມື່ອຄົນທຸກຢ່າງເຂົ້າກັນດີແລ້ວ ກໍໃຫ້ຊີມເບິ່ງລົດຊາດ. ແຕ່ເມື່ອພໍຊີມແລ້ວ ກໍເລີຍຮູ້ວ່າຕົວເອງລືມໃສ່ປາແດກ. ໃສ່ປາແດກຕົ້ມສຸກເດີທຸກຄົນ ມັນຈັ່ງບໍ່ຄາວ. ຫຼັງຈາກທີ່ໃສ່ປາແດກແລ້ວ ແລ້ວກໍຄົນທຸກຢ່າງໃຫ້ເຂົ້າກັນ. ຊີມເບິ່ງລົດຊາດ. ຖ້າໄດ້ລົດຊາດຕາມທີ່ຕ້ອງການແລ້ວ ກໍຕັກເສີບໄດ້ເລີຍ. ແລະນີ້ກໍຄືໜ້າຕາກ້ອຍເຫັດປວກກັບເຫັດຂອນຂາວ ເປັນຕາແຊບແຮງທຸກຄົນ. ເຜັດໆ ສົ້ມໆ ໃຜຢາກໄປເຮັດກິນໄດ້ເດີທຸກຄົນ. ຫຼືໃຜຈະປ່ຽນເປັນເຫັດເຂັມ, ເຫັດຫູໜູ, ເຫັດນາງຟ້າ ຫຼືເຫັດອື່ນໆທີ່ມັກກໍໄດ້ເດີ. ຈາກນັ້ນກໍປິດທ້າຍດ້ວຍການໂຮຍຜັກຫອມປ້ອມເພື່ອຄວາມຄິມິໂນໂຕະ ຄິມິໂນໃຈ.